ເອົາ ພີ່ນ້ອງເອີຍ ເປີດພາບມາກະຢູ່ທີ່ບ້ານບ່າວຕູນ ພີ່ນ້ອງເນາະ ຢູ່ເຮືອນຢູ່ຊານຄືເກົ່າ. ມື້ນີ້ອາກາດແຈ່ມໃສ ພີ່ນ້ອງເນາະ. ໂທ້ ຫັນໜ້າຫັນຕາມາທາງນີ້ ພີ່ນ້ອງເອີຍ ທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ພໍດີມື້ນີ້ຊິສອນເມຍຂັບລົດ ພີ່ນ້ອງເອີຍ ເມຍບໍ່ຮູ້ຂັບລົດວ່າຊັ້ນ. ໂທ້ ຄົນອື່ນນີ້ຂັບຮອດຍົນ ຮອດຍານອະວະກາດ ຄົນອື່ນຂັບ ເຮົາລະກຳລັງຮຽນຂັບລົດຢູ່ ພີ່ນ້ອງ. ໂອ້ຍ ນີ້ ປູ້ ສະບາຍດີເດີ. ໂດຍ ສະບາຍດີເດີອາຈານ. ເຄີຍຮຽນນຳລາວບໍ່? ໂດຍ ຄູສອນ. ຮຽນຫ້ອງ ປ.4 ປ.5. ໂອເຄ ພີ່ນ້ອງເນາະ ກະນ້ອງບອງຢາກຮຽນຂັບລົດ. ແທ້ຈິງນ້ອງບອງເຄີຍຂັບລົດແລ້ວບໍ່? ເຄີຍ. ລົດຈັກ ລົດຈັກແບບນີ້ນີ້ໄດ້ເນາະ. ໂດຍ. ນີ້ແບບນີ້ ລົດຈັກແບບນັ້ນນີ້ໄດ້. ໂທ້ ແຕ່ວ່າລົດຈັກແບບນີ້ຍັງບໍ່ເຄີຍ. ໂດຍ. ແມ່ນບໍ່? ໂດຍ. ລົດຈັກແບບນີ້ຍັງບໍ່ເຄີຍ. ກະບໍ່ໄດ້ແຕກຕ່າງກັນຫຍັງຫຼາຍ. ໂທ້ ອັນນີ້ທຸກຄັ້ງເປີດກະແຈປຸບ ລົດອັນນີ້ ລົດອັນນີ້ມີແຕ່ເບກ ເບກມືເລີຍນີ້ ນີ້ກໍເບກມື ເບິ່ງນີ້ ເບກມື ເບກໝົດສອງ ເບກໝົດສອງເລີຍ. ມີແຕ່ເປີດກະແຈສະຕາດແລ້ວກໍເລັ່ງໄປເລີຍ ບໍ່ໄດ້ໃສ່ເລກຫຍັງ ລົດອັນນີ້. ແຕ່ວ່າທຸກຄັ້ງ ເອົາຂຶ້ນເບິ່ງ ຂຶ້ນເລີຍ ຂຶ້ນປຸບ ເອົາອີງໄປທາງນັ້ນ ອີງໃຫ້ມັນຊື່ເລີຍ. ເອົາກະຄຳຂຶ້ນ ທຸກຄັ້ງຕ້ອງເອົາກະຄຳຂຶ້ນເດີ ທຸກຄັ້ງເດີ. ເປີດກະແຈ ໂອເຄ ສະຕາດ ກຽມເບກເລີຍ ກຽມ ເວລາເຮົາຂີ່ແລ້ວມັນຮູ້ສຶກວ່າມັນບໍ່ປອດໄພ ແລ້ວກະເບກເລີຍ. ເລັ່ງຊ້າໆເດີ ເລັ່ງເດີ. ບໍ່ເລັ່ງໄວບໍ່? ເລັ່ງໄວມັນຊິອອກໂຕບາດດຽວ. ເບິ່ງ ລອງເບິ່ງ ເອົາ ໂອເຄ ລອງເລັ່ງ ເລັ່ງອີກ ເລັ່ງຈົນມັນໄປ ເລັ່ງຈົນມັນໄປ ບໍ່ໃຫ້ເລັ່ງແຮງ ໄປ ເອີຍ ໄປ ລົດເບົາເຈັບ ໄປ ຄ່ອຍໆ ຊ້າໆ ຊ້າໆ ຊ້າໆ. ເຮີ້ຍ ກຽມເບກ ກຽມເບກ. ເປັນຈັ່ງໃດ? ໄດ້ຢູ່ ໄດ້ຢູ່ ມາ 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 ມາ. ເບກໝົດສອງບໍ່? ແມ່ນ ເບກໝົດສອງເລີຍ. ມາ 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 ມາ. ລົດບໍ່ເຈັບ ຜູ້ໃດຂັບລົດບໍ່ເຈັບ? ມາ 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 ຊ້າໆເດີ. ມັນບໍ່ຕ່າງຫຍັງກັບລົດຈັກດອກ ລົດຈັກກະເລກ. ໄປ. ເອົາ ປິ່ນມາທາງນີ້ເລີຍ. ອວຍລົດກັບ ອວຍລົດກັບ. ເອົາ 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 ເອົາ. ບໍ່ຍາກດອກ. ຍາກບໍ່ໄດ້. ຍາກບໍ່? ຮະ? ຫົວນີ້ມັນຕີງ. ຄືວ່າມັນບໍ່ຕີງນະ. ໂອ້ ຢາງອ່ອນ. ຢາງອ່ອນ ແມ່ນແນວອື່ນດອກ ມັນຕີງນະ ຢາງອ່ອນ. ຢາງອ່ອນ ຢາງອ່ອນ. ເປັນຈັ່ງໃດ ຮູ້ສຶກຈັ່ງໃດ? ຕື່ນເຕັ້ນ. ຕື່ນເຕັ້ນ. ໂດຍ. ເອົາ ຂີ່ມາ ຮຽນເລີຍ. ໄປຕື່ມຂີ້ຫັ້ນກ່ອນບໍ່? ບໍ່ ໄດ້ຢູ່ ມື້ໜ້າຈັ່ງຕື່ມ. ໄດ້ ໄດ້. ໄດ້ຢູ່. ກຳລັງຮຽນນີ້ບໍ່ໄດ້. ໄດ້ ເປີດກະແຈໄປ. ມາ. ຊ້າໆ ຊ້າໆ. ມາທາງນີ້ ທາງນັ້ນຕິ. ໂອ້ ມືກ້ອງ. ໃຫ້ທາງນ້ອງບອງເພິ່ນຮຽນຂັບລົດພີ່ນ້ອງ ເພື່ອວ່າຕອນບໍ່ຕຸນບໍ່ຢູ່ ນ້ອງເພິ່ນຢາກ ນີ້ເດ້ ລົດທາງຫຼັງເດີ ລົດເດີ ເພື່ອວ່າຕອນບໍ່ຕຸນບໍ່ຢູ່ກໍນ້ອງເພິ່ນຢາກໄປບ້ານພໍ່ເຖົ້າແມ່ເຖົ້າ ກໍສະບາຍ. ໂອເຄ ມາບັດນີ້ ມາຈອດນີ້. ຮະ? ບໍ່ລອງກໍຂັບເປັນແລ້ວນະເຮົາ. ເອົາ ຮຽນລົດສອງສາມຮອບ ຂີ່ໄປອີກສອງສາມຮອບ ຈັກໜ້ອຍກໍໄດ້. ພຸ້ນພີ່ນ້ອງ ໂອ້ ທ່ຽວນີ້ເຮົາໄປໄກເນາະ ພຸ້ນ ໄປຮອດໂຮງຮຽນເລີຍ. ພຸ້ນ ຈົນບໍ່ເຫັນຫຍັງເລີຍ. ພຸ້ນ. ໂອ້ ມັນໄປບ້ານພໍ່ແມ່ແລ້ວບໍ່ຈັກ ພີ່ນ້ອງເອີຍ. ເດີ ໂອເຄພີ່ນ້ອງ ມີແຕ່ລໍຖ້າທາງນ້ອງເພິ່ນມາກ່ອນພີ່ນ້ອງເອີຍ. ເພິ່ນໄປຮຽນຂັບລົດ ທີ່ຈິງນ້ອງບອງເພິ່ນກໍຂັບເປັນຢູ່ພີ່ນ້ອງເນາະ. ຢ້ານວ່າພໍ່ແມ່ພີ່ນ້ອງວ່າເປັນຫຍັງຄືບໍ່ຂີ່ນຳກັນເລີຍ ກະນ້ອງເພິ່ນກໍຂັບເປັນຢູ່ ພຽງແຕ່ວ່ານ້ອງຍັງບໍ່ທັນເຂົ້າໃຈລະບົບ ຄືລະບົບລົດອອໂຕ້. ບ່າວຕູນກໍແຕ່ອະທິບາຍແບບນີ້ ແບບນີ້ ອັນນີ້ເບຣກ ອັນນີ້ຄລັດ ອັນນີ້ເລັ່ງ ແລ້ວກໍໄປເລີຍ. ວິທີການຄວບຄຸມມັນກໍຄືກັນນັ້ນແຫຼະ ວິທີການຄວບຄຸມລົດບໍ່ໃຫ້ມັນລົ້ມວ່າຊັ້ນຊະ. ວິທີການຄວບຄຸມລົດບໍ່ໃຫ້ມັນລົ້ມມັນກໍຄືກັນ ບໍ່ໄດ້ແຕກຕ່າງກັນຫຍັງຫຼາຍພີ່ນ້ອງ. ໂອເຄ ມີແຕ່ລໍຖ້າທາງນ້ອງເພິ່ນມາກ່ອນພີ່ນ້ອງເອີຍ. ພຸ້ນພີ່ນ້ອງເອີຍ ນ້ອງບອງມາແລ້ວ ພຸ້ນ. ໂອ້ ບັດນີ້ເນາະ ບັດນີ້ແຫຼະນ້ອງບອງຊິຮູ້ສຶກວ່າລົດອັນນີ້ຄັກສ່ຳໃດ ແຕກຕ່າງຈາກລົດນ້ອງເພິ່ນແນວໃດ ລົດລຸງເພິ່ນຫັ້ນ ຫຼືວ່າລົດພໍ່ເຖົ້າ. ນ້ອງເພິ່ນຊິຮູ້ແລ້ວບັດນີ້ ຄວາມແຕກຕ່າງກັນແນວໃດແນວໃດ. ບ່າວຕູນເອງກໍໂລ່ງອົກໂລ່ງໃຈບາດນີ້. ນີ້ ຍິ້ມເລີຍ ຍິ້ມແຕ່ໄກເລີຍ. ນີ້ໆໆໆ ຍິ້ມແຕ່ໄກເລີຍ. ເປັນຈັ່ງໃດ ຄັກບໍ່? ຮະ? ໄປຮອດຮ້ານຄືບໍ່ເຕີມເລີຍນະ ລົມ. ບໍ່ມີເງິນພໍກີບ. ໂອ້ຍ ເພິ່ນບໍ່ເອົາດອກ ຄົນຮູ້ຈັກກັນ. ໄປຮອດວຽງບ້ານນ້ອງອີກ. ມີໃຜແດ່ເຫັນ? ບໍ່ມີ. ຄິດວ່າຂັບໃຫ້ຄົນອື່ນເຫັນຊັ້ນດອກ. ເກັ່ງຫຼາຍ ເກັ່ງຫຼາຍ ເກັ່ງຫຼາຍ. ໄປ ເຈົ້າຂີ່ໄປຖ້າຢູ່ດິນຫັ້ນເດີ ຊິໄປມ້າງອອກແປ້ນຫັ້ນ. ດຽວຊິເມືອເຮືອນກ່ອນໜ້ອຍໜຶ່ງ ໄປ. ໂອເຄ ພີ່ນ້ອງເນາະ ກໍມື້ນີ້ເປັນ ເອີ້ນວ່າແລ້ວວຽກແລ້ວງານແລ້ວ ສຳລັບງານຂອງພວກເຮົາ ກໍຄືໄດ້ມາເຮືອນມາຊານ ຊິມາມ້າງອອກອັນນີ້ ແລ້ວກໍໃສ່ມັດມ້ຽນແປ້ນ ພີ່ນ້ອງເອີຍ. ເອົາ ຈັບກ້ອງ ຄົນງາມ ໃຫ້ຄົນງາມຈັບກ້ອງ. ເອົ້າ. ໂອ້ ແປ້ນໂດກເດ້ ແປ້ນເດ້. ມັນມີເຫຼັກພີ່ນ້ອງເອີຍ. ນີ້ເຫຼັກອັນນີ້. ອອກຍາກຂະໜາດ. ເບິ່ງຊິໂທຫາວ່າຊ່າງຕຸ້ຍກ່ອນ ເພິ່ນຢູ່ແຖວນີ້ບໍ່? ໃຫ້ເພິ່ນມາອອກໃຫ້. ຢູ່ໃສອ້າຍ? ຢູ່ແຖວບ້ານນ້ອງນີ້ແຫຼະ. ໂອ້ ຢູ່ບ້ານນ້ອງ. ຫາແດ່ ມາມ້າງແປ້ນແບບໃຫ້ແດ່. ເຈົ້າ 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 ກຳລັງໂທຫາທີມງານ ຈັກແນວໃດພວກນັ້ນກໍໄດ້. ໂດຍ ໂດຍ ມາຕອນນີ້ເລີຍໄດ້ບໍ່ອ້າຍ? ໄດ້ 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 ຈັກໜ່ອຍຊິອອກໄປ. ໂອເຄ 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 ໂອເຄ. ພໍດີພີ່ນ້ອງເອີຍ ອ້າຍຕຸ້ຍເພິ່ນຢູ່ແຖວບ້ານເຮົານີ້ແຫຼະ. ປາດເຕີ ຄິດວ່າເພິ່ນຊິຢູ່ໄກ ໃຫ້ເພິ່ນມາມ້າງ. ບ່າວຕູນຄິດວ່າມ້າງເອງງ່າຍ ບໍ່ງ່າຍເດີພີ່ນ້ອງເດີ. ນີ້ມັນບໍ່ງ່າຍເລີຍ ການທີ່ຈະມ້າງເອງ. ບາງເທື່ອນີ້ເຮົາມ້າງມັນຊິພັງຊິເພ ແປ້ນເສັ້ນມັນຊິພັງຊິເພພີ່ນ້ອງ. ຢາກກິນຫຍັງ? ຮູ້ສຶກຕອນນີ້ນ້ອງຢາກກິນຫຍັງ? ນ້ອງຢາກກິນຫຍັງ ຮູ້ສຶກຕອນນີ້? ວ່ານ້ອງຮູ້ສຶກຢາກກິນຫຍັງຕອນນີ້? ບໍ່ຮູ້. ໂອ້ໂຫ ນຸ່ງເສື້ອຄືກັນເນາະ ພີ່ນ້ອງເອີຍ ເບິ່ງ ເສື້ອຄືກັນເລີຍ. ຍິ້ມ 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 ຖ່າຍຮູບ. ໂອເຄ ໂອເຄ ພີ່ນ້ອງ ມີແຕ່ລໍຖ້າທາງຊ່າງຕຸ້ຍເພິ່ນມາກ່ອນ ພີ່ນ້ອງເນາະ. ໄປພີ່ນ້ອງເອີຍ ຄິດວ່າຊິລໍຖ້າທາງຊ່າງຕຸ້ຍກ່ອນ ແຕ່ວ່າຮູ້ສຶກວ່າຢາກກິນໝາກສົ້ມນະຕອນນີ້. ຢາກບໍ່ນ້ອງບັງ? ຢາກເນາະ. ໄປຮ້ານໜ້າບ້ານກ່ອນພີ່ນ້ອງ ໄປຫາຊື້ຂອງກິນຈັກເລັກຈັກນ້ອຍກ່ອນ ກະຊື້ນ້ຳໃຫ້ທາງຊ່າງຕຸ້ຍເພິ່ນມາມ້າງອັນນີ້ ແລ້ວກະຖືກະຊື້ຂອງກິນຂອງຢາກ ຄັນຊ່າງຕຸ້ຍເພິ່ນມາກໍຊິພໍໄດ້ໃຫ້ເພິ່ນກິນເຂົ້າກິນນ້ຳເນາະ. ແລ້ວກະໄປຊື້ໝາກໄມ້ ຢາກກິນໝາກໄມ້ ໄປຊື້ໝາກມ່ວງ ມາຕຳໝາກມ່ວງກິນ ຊື້ນ້ຳບໍ່ ຈັ່ງຊີ້ ໄປເຕີມຢາງລົດເລີຍພີ່ນ້ອງ ມັນແວບພີ່ນ້ອງ. ດຽວຊິຖາມນ້ອງບອງກ່ອນ ຮູ້ສຶກຈັ່ງໃດ ຂັບລົດອັນນີ້ແຕກຕ່າງກັນແນວໃດ? ອ້າວ ບາດນີ້ແຕກຕ່າງກັນແນວໃດ ຈາກລົດທີ່ນ້ອງເຄີຍຂັບກັບລົດອັນນີ້? ແຕກຕ່າງແຕ່ບ່ອນນັ້ນ ອັນນີ້ແມ່ນຄໍມັນຈະເຕັງໄວ. ມັນເຕັງໄວ? ໂດຍ. ແນວໃດເຕັງໄວ? ເປັນແບບນີ້ນະ ເວລາເຮົາຂັບມັນຊິເປັນແນວນີ້. ມັນເຕັງບໍ່? ໂດຍ ມັນເຕັງ. ຄໍມັນບໍ່? ອ້າວ ອໍ ຄິດວ່ານະ ຄໍມັນບໍ່ ຫຼືວ່າລູກບີມັນບໍ່ແຕກບໍ່ເນາະ? ລູກບີແຕກບໍ່ຈັກ ລົດອັນນີ້. ຄັນເຮົາແລ່ນຊ້າມັນຊິເປັນແບບນັ້ນ ຖ້າມັນແລ່ນໄວບໍ່. ແຕ່ວ່າກໍຂັບໄດ້ຢູ່ເນາະ. ໄດ້. ໄດ້ຢູ່ບໍ່ ສ່ຳແຕ່ນີ້ຮອດເຮືອນພໍ່ແມ່? ຍັງບໍ່ແນ່ ເພາະວ່າເສັ້ນທາງທາງນັ້ນມັນບໍ່ຄ່ອຍດີປານໃດ ມັນມີກ້ອນຫີນ. ມັນຄືກັນນັ້ນແຫຼະ ລົດກັບລົດອັນນັ້ນຄືກັນເລີຍ ມີແຕ່ເລັ່ງຊື່ໆ ງຶນໆໆໆ. ລົດບັດຄັນເຮົາຈະໄດ້ໄວກໍໃສ່ເລກ ປ່ຽນເກຍ ເກຣັກໆ ປ່ຽນເກຍມັນໄວ. ອັນນີ້ຄັນຢາກແລ່ນໄວ ມີແຕ່ເລັ່ງເພີ່ມຄວາມໄວຢູ່ນີ້ ເລັ່ງອັນນີ້. ແຕ່ຖ້າຢາກໃຫ້ມັນຊ້າກໍຜ່ອນລົງ. ມັນບໍ່ໄດ້ແຕກຕ່າງກັນຫຍັງຫຼາຍ. ຈັກໜ້ອຍກໍໄດ້ແລ້ວພີ່ນ້ອງເອີຍ. ບ່າວຕູນກໍຮູ້ສຶກວ່າ ບ່າວຕູນຄິດວ່ານ້ອງເພິ່ນຊິຂັບບໍ່ເປັນ ແຕ່ວ່ານ້ອງເພິ່ນຂັບເປັນ ສະບາຍແລ້ວ ຄັນນ້ອງເພິ່ນຂັບເປັນ ແບບວ່າຫາຍຫ່ວງ. ເວລານ້ອງເພິ່ນຢາກໄປໃສ ໄປເຮືອນພໍ່ເຖົ້າແມ່ເຖົ້າ ຫຼືວ່າໄປຊື້ຂອງຢູ່ໜ້າບ້ານ ນ້ອງເພິ່ນຈະຂີ່ໄປເອງໄດ້ເລີຍ ພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ກໍສຳລັບຄລິບນີ້ ບ່າວຕູນກໍຊິໄດ້ຈົບຄລິບ ປິດຄລິບພຽງເທົ່ານີ້ກ່ອນ. ໂອ້ ຫຼໍ່ເນາະ ຢືນເບິ່ງ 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 ຢືນ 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 ຢືນ. ນີ້ ເດັກນ້ອຍມາເບິ່ງພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ກໍມີແຕ່ວ່າຈັ່ງຊັ້ນລະເນາະ. ກໍຊິໄດ້ໄປ ສະບາຍດີ. ອາຈານສອນພີ່ນ້ອງເອີຍ ອາຈານເກົ່ານ້ອງບອງ ແຕ່ວ່າຂອງບ່າວຕູນເປັນອ້າຍຮັກ ເພິ່ນບໍ່ໄດ້ຖືກສອນບ່າວຕູນ ເພິ່ນຈະຖືກສອນນີ້ ພວກນີ້ແຫຼະ. ເອົາ ພີ່ນ້ອງ ກໍມີແຕ່ວ່າບ່າວຕູນກໍຊິໄດ້ຈົບຄລິບ ປິດຄລິບພຽງເທົ່ານີ້ກ່ອນ. ກະຄລິບນີ້ບໍ່ໄດ້ມີຫຍັງຫຼາຍ ກະທາງບ່າວຕູນ ຄືວ່າບໍ່ໄດ້ສອນຊ້ຳນະ. ກະນ້ອງບອງເພິ່ນຂັບລົດພີ່ນ້ອງ ລົດອັນນີ້ແຫຼະ ເພິ່ນບໍ່ຮູ້ຂັບລົດເກຍອໍໂຕ້ ຫຼືວ່າລົດອໍໂຕ້ ມີແຕ່ເລັ່ງແລ້ວກໍໄປເລີຍ. ທາງນ້ອງເພິ່ນກໍຂັບໄດ້ຢູ່ ບິດຂຶ້ນວ່າບໍ່ໄດ້ ແຕ່ວ່າໄດ້ພີ່ນ້ອງເນາະ. ບ່ອນເປີດຕາເດ້ຊິໃສ່. ອໍ ບ່ອນເປີດຕາ ນີ້ ລືມແນະນຳເລີຍ ອັນນີ້ຕາ. ໂອ້ ຕາ ແກ ລ້ຽວ ນີ້ລ້ຽວ ແກ ຕາ ຕາຕ່ຳຕາສູງ. ອັນນີ້ ຄັນເຮົາໃສ່ລະບົບ ID Link ເຂົາເອີ້ນວ່າ ID Link ມັນລະບົບທົ່ວໄປ. ຖ້າໃສ່ ID Link Stop ມີແຕ່ເລັ່ງແລ້ວກໍໄປເລີຍ ແບບວ່າບໍ່ໄດ້ສະຕາດ ບໍ່ມີສະຕາດເລີຍຕົວນີ້. ນີ້ ມີແຕ່ເປີດກະແຈແລ້ວກໍເລັ່ງເລີຍ ໄປເລີຍ. ຍິງຢານີ້ສະຕາດ. ຄວາມໝາຍຄືເວລາເຮົາໃສ່ກະແຈຮຽບຮ້ອຍແລ້ວມັນມອດຫັ້ນນະ ມັນມອດແລ້ວກໍບໍ່ຕ້ອງສະຕາດແລ້ວ ມີແຕ່ເລັ່ງເລີຍ ເລັ່ງຕໍ່ແລ້ວກໍເຄື່ອງມັນຈະຕິດອັດຕະໂນມັດເລີຍ ປະມານນັ້ນ. ຄືຊິເຂົ້າໃຈແລ້ວເນາະ ບາດນີ້ ເມືອທ່າແຕງໄດ້ຢູ່. ເອົາມາຢືນນີ້ ມັນຊິຖ່າຍຮູບກັບລົດເນາະ. ໂອເຄ ເອົາ ຈົບຄລິບດູ ດົນແລ້ວຈະບໍ່ໄດ້ຈົບຄລິບ. ເປີດກົງອອອຳມາ ມັນ ຮະ ມັນຄັນຄໍ ຄັນຄໍ. ອໍ ເວົ້າຫຼາຍບໍ່ໄດ້ ຊິໄດ້ໄປໂຮງໝໍແລ້ວນີ້ ຈັ່ງໃດ ຄັນເປັນແນວນີ້ຊິໄປໂຮງໝໍແລ້ວ. ໂອເຄພີ່ນ້ອງ ໂອເຄພີ່ນ້ອງເອີຍ ກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນເດີພີ່ນ້ອງເດີ. ກັບບ່າວຕູນກໍເວົ້າຫຼາຍເທື່ອແລ້ວວ່າຈົບຄລິບ ຈົບຄລິບ ແຕ່ບໍ່ທັນໄດ້ຈົບເທື່ອ ແຕ່ວ່າຮອບນີ້ຈະໄດ້ຈົບອີ່ຫຼີພີ່ນ້ອງ. ໄປເຈີກັນໃນຄລິບຕໍ່ໄປພີ່ນ້ອງ ໃຫ້ຊ່າງຕຸ້ຍເພິ່ນມາມ້າງອັນນີ້ ແລ້ວຈະອັບເດດພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ. ທາງຕອນນີ້ກັບບ່າວຕູນນ້ອງບອງກໍຊິອອກໄປຫາຊື້ຂອງກິນຂອງຢາກກ່ອນ ເພື່ອວ່າໃຫ້ຕຸ້ຍເພິ່ນມາມ້າງອັນນີ້ພີ່ນ້ອງເນາະ. ໄປ ບາຍບາຍ.